ທ່ານຜູ້ຊົມທີ່ເຄົາລົບ, ໄລຍະນີ້ໄປຕິດຕາມທີ່ພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບໃຫ້ແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ. ໃນຕອນຄ່ຳຂອງວັນທີ 17 ມີນາ 2026 ທີ່ທຳນຽບປະທານປະເທດ, ໃນໂອກາດພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດມາຢ້ຽມຢາມລັດຖະກິດ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງປະຊາຊົນລາວ ແລະ ໄທ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ການນຳຂັ້ນສູງ ໄດ້ຈັດພິທີບາສີສູ່ຂວັນຕາມຮີດຄອງປະເພນີລາວ ແລະ ງານລ້ຽງຕ້ອນຮັບເປັນກຽດແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຕາມຮີດຄອງປະເພນີອັນດີງາມຂອງຊາດລາວ ໃນໂອກາດທີ່ສະເດັດມາຢ້ຽມຢາມລັດຖະກິດຢູ່ລາວ. ບັນຍາກາດເຕັມໄປດ້ວຍຄວາມອົບອຸ່ນແຫ່ງໄມຕີຈິດມິດຕະພາບທີ່ດີງາມລະຫວ່າງສອງຊາດລາວ-ໄທ. ພາຍໃນງານມີການມອບເຄື່ອງທີ່ລະນຶກ ແລະ ຊົມການສະແດງສິລະປະອັນອ່ອນຊ້ອຍງົດງາມຂອງລາວຕື່ມອີກ.